ປະກາດຮັບນັກສຶກສາວິຊາຊີບຍຸຕິທຳຊຸດທີ 3 ປີ 2017. ສະຖາບັນຍຸຕິທຳແຫ່ງຊາດ, ກະຊວງຍຸຕິທຳ ຈະຈັດການສອບເສັງຄັດເລືອກເອົານັກສຶກສາເຂົ້າຮຽນຫຼັກສູດວິຊາຊີບຍຸຕິທຳ, ວິຊາຊີບຜູ້ພິພາກສາ, ພະນັກງານໄອຍະການ ແລະ ທະນາຍຄວາມຊຸດທີ 3 ປີ 2017. ກຳນົດເວລາຮຽນ 1 ປີ, ເຊິ່ງຫຼັງຈາກຈົບແລ້ວຈະໄດ້ຮັບໃບຢັ້ງຢືນ ແລະ ມີເງື່ອນໄຂສະໝັກເຂົ້າເປັນພະນັກງານຂອງສານ, ອົງການໄອຍະການ, ສະພາທະນາຍຄວາມ, ອົງການຈັດຕັ້ງອື່ນໆຂອງລັດ ແລະ ເອກະຊົນ. ເງື່ອນໄຂຂອງຜູ້ສະໝັກ: ເປັນຜູ້ທີ່ມີຄຸນສົມບັດສິນທຳປະຕິວັດ, ເປັນຜູ້ທີ່ສຳເລັດການສຶກສາກົດໝາຍລະດັບຊັ້ນສູງຂຶ້ນໄປ, ຕ້ອງເປັນຜູ້ມີສຸຂະພາບແຂງແຮງດີ, ບໍ່ທັນເປັນພະນັກງານສັງກັດລັດ, ບໍ່ເຄີຍຖືກສານຕັດສິນເປັນຜູ້ກະທຳຜິດທາງອາຍາໂດຍເຈດຕະນາມາກ່ອນ, ຖືສັນຊາດລາວ, ຍົກເວັ້ນຜູ້ຢາກເປັນທະນາຍຄວາມ, ສາມາດເສຍຄ່າທຳນຽມຕາມລະບຽບການ. ຂາຍ ແລະ ຮັບຄຳຮ້ອງວັນທີ 30 ພະຈິກ ຫາວັນທີ 30 ທັນວາ 2016. ສາມາດຊື້ຄຳຮ້ອງ 35,000 ກີບຕໍ່ຊຸດໄດ້ທີ່ ສະຖາບັນຍຸຕິທຳແຫ່ງຊາດ ທີ່ບ້ານເມືອງນ້ອຍ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ສະຖາບັນຍຸຕິທຳພາກເໜືອ ທີ່ເມືອງຫຼວງພະບາງ, ແຂວງຫຼວງພະບາງ, ສະຖາບັນຍຸຕິທຳພາກກາງ ທີ່ເມືອງໄກສອນພົມວິຫານ, ແຂວງສະຫວັນນະເຂດ, ສະຖາບັນຍຸຕິທຳພາກໃຕ້ ທີ່ເມືອງໂພນທອງ, ແຂວງຈຳປາສັກ. ເອກະສານປະກອບຄຳຮ້ອງມີ ຄຳຮ້ອງຂຽນດ້ວຍຕົນເອງ, ຊີວະປະຫວັດຂຽນດ້ວຍຕົນເອງ, ມີຮ່າງໃນຊຸດຄຳຮ້ອງ, ສຳເນົາປະກາສະນີຍະບັດ, ໃບຄະແນນຈົບກົດໝາຍຢ່າງລະໜຶ່ງສະບັບ, ຮູບຂະໜາດ 3x4 ຈຳນວນສອງແຜ່ນ, ຮູບສອງແຜ່ນຕ້ອງຄືກັນ ແລະ ຖ່າຍບໍ່ເກີນ 3 ເດືອນ. ວິຊາສອບເສັງປະກອບມີຫ້າວິຊາ: ໜຶ່ງ ລັດຖະທຳມະນູນ, ສອງ ກົດໝາຍອາຍາ, ສາມ ກົດໝາຍວ່າດ້ວຍການດຳເນີນຄະດີອາຍາ, ສີ່ ກົດໝາຍແພ່ງ, ຫ້າ ກົດໝາຍວ່າດ້ວຍການດຳເນີນຄະດີແພ່ງ. ສອບເສັງວັນທີ 10 ຫາວັນທີ 13 ມັງກອນ 2017 ຢູ່ສາມຈຸດ: ສະຖາບັນຍຸຕິທຳແຫ່ງຊາດ ນະຄອນຫຼວງວຽງຈັນ, ສະຖາບັນຍຸຕິທຳພາກເໜືອ ແຂວງຫຼວງພະບາງ ແລະ ສະຖາບັນຍຸຕິທຳພາກໃຕ້ ແຂວງຈຳປາສັກ. ເປີດການຮຽນການສອນວັນທີ 27 ກຸມພາ ປີ 2017. ຫົວໜ້າສະຖາບັນຍຸຕິທຳແຫ່ງຊາດ ປະລິນຍາເອກ ຈອມຄຳ ບຸບຜາລີວັນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳພາທ່ານເຂົ້າສູ່ໄລຍະການສົນທະນາກ່ຽວກັບກົດໝາຍ. ສຳລັບມື້ນີ້ລາຍການຂອງພວກເຮົາໄດ້ຮັບກຽດຢ່າງສູງຈາກທ່ານ ພອນໄຊ ອ່ອນສາ ຫົວໜ້າພະແນກຍຸຕິທຳແຂວງຜົ້ງສາລີ, ເຊິ່ງທ່ານຈະມາໃຫ້ລາຍລະອຽດກ່ຽວກັບວຽກງານໂຄສະນາເຜີຍແຜ່ກົດໝາຍ, ເຊິ່ງຈະເປັນແນວໃດນັ້ນ ມາພົບກັບທ່ານກັນເລີຍ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ກ່ອນອື່ນຂໍອະນຸຍາດຖາມທ່ານວ່າ ການເຄື່ອນໄຫວຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍໃນໄລຍະຜ່ານມາຂອງພະແນກຍຸຕິທຳແຂວງຜົ້ງສາລີຂອງພວກເຮົາ ໄດ້ປະຕິບັດຄືແນວໃດທ່ານ? ເຈົ້າ. ເຈົ້າ ສະບາຍດີບັນດາທ່ານຜູ້ຊົມລາຍການໂທລະພາບເພື່ອສັງຄົມຍຸຕິທຳຢູ່ທາງບ້ານ. ກ່ອນອື່ນຂໍສະແດງຄວາມຂອບໃຈມາຍັງລາຍການ ແລະ ພ້ອມດ້ວຍພິທີກອນ ທີ່ໄດ້ຈັດໂອກາດໃຫ້ຂ້າພະເຈົ້າໄດ້ມາເຂົ້າຮ່ວມສຳພາດ ເນື່ອງໃນໂອກາດເຂົ້າຮ່ວມກອງປະຊຸມວຽກງານຍຸຕິທຳທົ່ວປະເທດ ປະຈຳສົກປີ 2015-16 ໃນມື້ນີ້. ເຈົ້າ. ກໍຄືດັ່ງພວກເຮົາຮູ້ນຳກັນແລ້ວ, ວຽກງານໂຄສະນາເຜີຍແຜ່ກົດໝາຍ ກໍແມ່ນວຽກງານໜຶ່ງທີ່ມີຄວາມສຳຄັນໃນການນຳເອົາບັນດາເນື້ອໃນລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆ ທີ່ປະກາດໃຊ້ໃນແຕ່ລະໄລຍະ ນຳໄປເຜີຍແຜ່ໃຫ້ປະຊາຊົນບັນດາເຜົ່າໄດ້ມີຄວາມຮັບຮູ້ເຂົ້າໃຈ, ແນໃສ່ເພື່ອສ້າງຄວາມຮັບຮູ້ຕໍ່ແນວທາງນະໂຍບາຍຂອງພັກລັດໃຫ້ມີຄວາມຖືກຕ້ອງ ແລະ ທັງເປັນການຍົກສູງສະຕິເຄົາລົບລະບຽບກົດໝາຍໃຫ້ນັບມື້ນັບສູງຂຶ້ນ. ເຈົ້າ. ສະນັ້ນ ໃນໜຶ່ງປີຜ່ານມາ, ພະແນກຍຸຕິທຳແຂວງຜົ້ງສາລີພວກເຮົາ ກໍໄດ້ປະຕິບັດຕາມສິດພາລະບົດບາດຂອງຕົນເອງ, ກໍໄດ້ເຜີຍແຜ່ນຳເອົາເນື້ອໃນກົດໝາຍໄປເຜີຍແຜ່ໃຫ້ແກ່ປະຊາຊົນຢູ່ແຕ່ລະບ້ານ, ໂຮງຮຽນ, ຫ້ອງການ, ສຳນັກງານຕ່າງໆ ດ້ວຍຫຼາຍຮູບການ. ພ້ອມກັນນີ້ ພວກເຮົາກໍຍັງໄດ້ເປີດຮຽນກົດໝາຍຊັ້ນຕົ້ນເນາະ ໃຫ້ແກ່ຮາກຖານກຸ່ມບ້ານຢູ່ໃນສາມເມືອງເນາະ ມີນັກສຳມະນາກອນເຂົ້າຮ່ວມກໍ 120 ກວ່າທ່ານ. ເຈົ້າ. ແລະ ພ້ອມນີ້ກໍເຮົາກໍໄດ້ເປີດຮຽນກົດໝາຍໄລຍະສັ້ນ 45 ວັນ ໃຫ້ແກ່ພະນັກງານຫຼັກແຫຼ່ງຂັ້ນແຂວງ, ຂັ້ນເມືອງ ຫາກໍສຳເລັດເປັນຊຸດທີຫ້າເນາະ. ເຈົ້າ. ແລະ ຢ່າງຕໍ່ເນື່ອງຫັ້ນແຫຼະ. ແລະ ພ້ອມນີ້ ເຈົ້າ ພະແນກຍຸຕິທຳແຂວງພວກເຮົາກໍຍັງໄດ້ລົງເຄື່ອນໄຫວໂຄສະນາ ເຜີຍແຜ່ປາກເປົ່າຢູ່ບັນດາບ້ານໄດ້ທັງໝົດນີ້ກໍ 104 ຄັ້ງ. ເຈົ້າ. ມີຜູ້ເຂົ້າຮ່ວມຮັບຟັງທັງໝົດກໍ 6,900 ກວ່າຄົນ, ຍິງ 3,000 ກວ່າຄົນ. ໄດ້ໂຄສະນາເຜີຍແຜ່ກົດໝາຍຢູ່ສະຖານທີ່ອື່ນໆ ເຊັ່ນ ໂຮງຮຽນ, ສຳນັກງານ ໄດ້ 13 ຄັ້ງ ແລະ ມີຜູ້ເຂົ້າຮ່ວມຮັບຟັງ 3,500 ກວ່າຄົນ, ຍິງກໍ 1,600 ກວ່າຄົນ. ເຈົ້າ. ນອກຈາກນີ້ ພະແນກຍຸຕິທຳແຂວງຜົ້ງສາລີພວກເຮົາ ກໍໄດ້ສົມທົບກັບພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ພ້ອມກັນຈັດລາຍການໜຶ່ງຂຶ້ນ ມີຊື່ວ່າ ກົດໝາຍ ແລະ ຍຸຕິທຳ. ເຈົ້າ. ອອກອາກາດໃນລະບົບ FM 100.8 ເມກາເຮີດເນາະ ຂອງ ເຈົ້າ ທຸກໆວັນພຸດເນາະ ເຊິ່ງແບ່ງອອກເປັນສອງໄລຍະ ເຊິ່ງພາກເຊົ້າ ລະແມ່ນ 6 ໂມງ ຫາ 6 ໂມງ 30 ແລະ ຕອນແລງອອກອາກາດແຕ່ 18 ໂມງ ຫາ 18 ໂມງ 30. ເຈົ້າ. ເນາະ. ພ້ອມນີ້ ພະແນກຍຸຕິທຳແຂວງພວກເຮົາກໍໄດ້ຊຸກຍູ້ໃຫ້ແກ່ພະນັກງານ ລັດຖະກອນ ກອງພາຍໃນພະແນກ ແລະ ເຈົ້າ ຕະຫຼອດຮອດບັນດາເມືອງ ກໍໄດ້ຂຽນບົດຄວາມຮູ້ທາງດ້ານກົດໝາຍ ອອກທາງລະບົບວິທະຍຸ ແລະ ໂທລະໂຄ່ງຢ່າງເປັນປົກກະຕິ. ເຈົ້າ. ແລະ ອີກອັນໜຶ່ງ ກໍພວກເຮົາກໍໄດ້ນຳເອົາບັນດາໜັງສືພິມ, ວາລະສານຕ່າງໆ ທີ່ກະຊວງຍຸຕິທຳໄດ້ສົ່ງໃຫ້ ກໍໄປແຈກຢາຍໃຫ້ແກ່ພາກສ່ວນທີ່ກ່ຽວຂ້ອງ ລວມທັງໝົດກໍ 200 ກວ່າສະບັບ. ເຈົ້າ. ນີ້ແມ່ນການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍໃນຕະຫຼອດໄລຍະ 1 ປີທີ່ຜ່ານມາ. ເຈົ້າ. ແລ້ວການເຄື່ອນໄຫວຕົວຈິງນັ້ນມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກແນວໃດແດ່ທ່ານ? ເຈົ້າ. ອັນຂໍ້ສະດວກນີ້ມີຄືຈັ່ງຊີ້ ອັນທີໜຶ່ງກໍ ພວກເຮົາມີປຶ້ມຄູ່ມື ແລະ ນິຕິກຳຕ່າງໆ ເຈົ້າ. ເປັນບ່ອນອີງໃນການຈັດຕັ້ງປະຕິບັດ. ເຈົ້າ. ແລະ ມີຄະນະພັກຄະນະນຳແຕ່ລະຂັ້ນກໍໄດ້ໃຫ້ຄວາມເປັນຫ່ວງເປັນໃຍ ເຈົ້າ. ໃກ້ຊິດຕິດແທດ ຊີ້ນຳນຳພາເນາະ ແລ້ວກໍເຫັນໄດ້ຄວາມສຳຄັນຂອງວຽກງານດັ່ງກ່າວຫັ້ນແຫຼະ ແລະ ພ້ອມນີ້ກໍໄດ້ປະກອບສ່ວນທາງດ້ານງົບປະມານເຂົ້າໃນການຈັດຕັ້ງປະຕິບັດເນາະ ເຂົ້າໃນວຽກງານດັ່ງກ່າວນີ້. ເຈົ້າ. ອັນທີສອງມານີ້ກໍມີວິຊາການ ໜ່ວຍງານໂຄສະນາເຜີຍແຜ່ກົດໝາຍ ກໍໄດ້ ເຈົ້າ ມີຄວາມເອົາໃຈໃສ່ຫັ້ນແຫຼະ ຕໍ່ວຽກງານດັ່ງກ່າວນີ້ໄດ້ເປັນຢ່າງດີ. ເຈົ້າ. ແລ້ວກໍມີບັນດາພະແນກການ ອົງການທີ່ກ່ຽວຂ້ອງ ຂັ້ນເມືອງຂັ້ນແຂວງ ກໍໄດ້ເອົາໃຈໃສ່ຕັ້ງໜ້າໃນການໂຄສະນາເຜີຍແຜ່ກົດໝາຍນີ້ ດ້ວຍຫຼາຍຮູບຫຼາຍສີ ເຊິ່ງເຮັດໃຫ້ວຽກງານດັ່ງກ່າວນີ້ກໍມີຄວາມເລິກເຊິ່ງກວ້າງຂວາງເນາະ ເຈົ້າ ໃນແຕ່ລະໄລຍະ. ສຳລັບຂໍ້ຫຍຸ້ງຍາກ ແລະ ອັນທີໜຶ່ງ ລະແມ່ນຄະນະພັກຄະນະນຳບາງຂະແໜງການ ເຫັນວ່າຍັງຖືເບົາຕໍ່ວຽກງານໂຄສະນາເຜີຍແຜ່ກົດໝາຍ. ຫຼາຍຂະແໜງການກໍຍັງເຂົ້າໃຈວ່າວຽກງານໂຄສະນາເຜີຍແຜ່ກົດໝາຍ ແມ່ນໜ້າທີ່ສະເພາະຂອງຂະແໜງຍຸຕິທຳເທົ່ານັ້ນເນາະ. ເຈົ້າ. ແລະ ບຸກຄະລາກອນທີ່ເຮັດວຽກງານນີ້ກໍຍັງຈຳກັດເນາະ ທາງດ້ານປະລິມານ ແລະ ຄຸນນະພາບ ປະສົບປະການກໍຍັງບໍ່ທັນພຽງພໍຫັ້ນແຫຼະ. ອັນທີ ເຈົ້າ ສາມມາກໍດ້ານພາຫະນະ ອຸປະກອນຮັບໃຊ້ ກໍຍັງບໍ່ທັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການ ເຈົ້າ ຂອງໜ້າທີ່ວຽກງານ. ແລະ ອີກອັນໜຶ່ງກໍການເຄື່ອນໄຫວວຽກງານໂຄສະນາເຜີຍແຜ່ກົດໝາຍ ກໍຍັງບໍ່ທັນເລິກເຊິ່ງ ແລະ ເຖິງຖອງເນາະ ເຈົ້າ. ລົງຮອດຮາກຖານທ້ອງຖິ່ນເນາະ ເພາະວ່າຍັງມີບາງປະຊາຊົນ ບາງຊົນເຜົ່າ ກໍຍັງຖືຮີດຄອງປະເພນີຂອງເດີມ ແລະ ບໍ່ຢາກເຂົ້າຮ່ວມໃນການຮັບຟັງໂຄສະນາເຜີຍແຜ່ກົດໝາຍ ໃນເວລາທີ່ພະນັກງານລົງໄປໂຄສະນາເຜີຍແຜ່ກົດໝາຍ. ເຈົ້າທ່ານ, ສຳລັບທິດທາງແຜນການຕໍ່ໜ້າຂອງພະແນກຍຸຕິທຳແຂວງຜົ້ງສາລີຂອງພວກເຮົາ ຕໍ່ກັບວຽກງານໂຄສະນາເຜີຍແຜ່ກົດໝາຍ ແມ່ນພວກເຮົາໄດ້ວາງທິດທາງໄປຄືແນວໃດທ່ານ? ເຈົ້າ. ສຳລັບທິດທາງແຜນການໃນຕໍ່ໜ້າຫັ້ນ, ພະແນກຍຸຕິທຳແຂວງຜົ້ງສາລີພວກເຮົາກໍໂດຍປະຕິບັດຕາມບົດແນະນຳຂອງທ່ານລັດຖະມົນຕີກະຊວງຍຸຕິທຳເນາະ ເຈົ້າ ສະບັບເລກທີ 1123 ລົງວັນທີ 5 ທັນວາ 2016 ແລະ ອີງຕາມທິດຊີ້ນຳຂອງຄະນະພັກຂັ້ນເທິງ ສະນັ້ນໃນພະແນກຍຸຕິທຳແຂວງພວກເຮົາກໍໄດ້ມີທິດຄືດັ່ງນີ້. ອັນທີໜຶ່ງກໍຈະສືບຕໍ່ເປີດຊຸດບຳລຸງເນາະ ກົດໝາຍໄລຍະສັ້ນ 45 ວັນ ໃຫ້ແກ່ພະນັກງານຫຼັກແຫຼ່ງ ຂັ້ນແຂວງ ຂັ້ນເມືອງເນາະ. ເຈົ້າ. ຖືວ່າມາຮອດປັດຈຸບັນນີ້ເປັນຊຸດທີຫົກ. ເຈົ້າ. ຖືວ່າທາງດ້ານງົບປະມານຕ່າງໆນີ້ ທາງແຂວງເພິ່ນກໍໄດ້ສະໜອງໃຫ້ແລ້ວ. ເຈົ້າ. ຈຳນວນ 40 ກວ່າລ້ານກີບ. ເຈົ້າ. ແລະ ອັນທີສອງນີ້ ເຮົາກໍຈະໄດ້ເປີດຮຽນກົດໝາຍຊັ້ນຕົ້ນເນາະ 3 ເດືອນ. ເຈົ້າ. ໃຫ້ແກ່ພະນັກງານຮາກຖານກຸ່ມບ້ານ ໃນຈຳນວນສີ່ເມືອງເນາະ. ຖືວ່າດ້ານງົບປະມານຕ່າງໆນັ້ນ ກໍຕາມແຈ້ງການ ແລະ ແມ່ນທາງກະຊວງເພິ່ນຈະເປັນຜູ້ຕອບສະໜອງໃຫ້ເນາະ. ອັນທີສາມມານີ້ກໍຈະສືບຕໍ່ສູ້ຊົນນັ້ນແຫຼະ ເຜີຍແຜ່ກົດໝາຍໃຫ້ແກ່ປະຊາຊົນບັນດາເຜົ່າ ໃຫ້ໄດ້ເມືອງລະ 25 ບ້ານ. ເຈົ້າ. ຕໍ່ເມືອງເນາະ. ອັນນີ້ແມ່ນທິດຂອງກະຊວງເພິ່ນໄດ້ກຳນົດ. ເຈົ້າ. ສະນັ້ນພວກເຮົາກໍຕ້ອງໄດ້ສູ້ຊົນ. ເຈົ້າ. ອັນທີສີ່ກໍພວກເຮົາຈະໄດ້ສືບຕໍ່ຊຸກຍູ້ຕິດຕາມນັກໂຄສະນາເຜີຍແຜ່ກົດໝາຍ ຢູ່ບັນດາຂະແໜງການອ້ອມຂ້າງແຂວງ. ເຈົ້າ. ແລະ ບັນດາເມືອງ ທີ່ເຮັດໜ້າທີ່ໂຄສະນາເຜີຍແຜ່ກົດໝາຍທີ່ອົງການກ່ຽວຂ້ອງຂອງຕົນເອງຫັ້ນ. ເຈົ້າ. ເນາະ. ເຈົ້າ. ທີ່ຜ່ານໄປນັ້ນກໍແມ່ນທິດທາງແຜນການຕໍ່ໜ້າຂອງພະແນກຍຸຕິທຳແຂວງຂອງພວກເຮົາເນາະ ຕໍ່ກັບວຽກງານໂຄສະນາເຜີຍແຜ່ກົດໝາຍ. ເຈົ້າ. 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 ສຸດທ້າຍນີ້ຢາກໃຫ້ທ່ານຝາກຄຳຄິດຄຳເຫັນເຖິງທ່ານຜູ້ຊົມ ໂດຍສະເພາະປະຊາຊົນແຂວງຜົ້ງສາລີ ຕໍ່ກັບວຽກງານໂຄສະນາເຜີຍແຜ່ກົດໝາຍ. ເຈົ້າ. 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 ກໍໃນນາມຕາງໜ້າໃຫ້ແກ່ພະແນກຍຸຕິທຳແຂວງ ກໍຂ້າພະເຈົ້າກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າຊາວແຂວງຜົ້ງສາລີເນາະ ຈົ່ງສືບຕໍ່ຮ່ວມໄມ້ຮ່ວມມື ແລະ ເຂົ້າຮ່ວມການຈັດຕັ້ງປະຕິບັດການໂຄສະນາກົດໝາຍ ໃຫ້ມີຂະບວນການກວ້າງຂວາງຂຶ້ນກວ່າເກົ່າ. ເຈົ້າ. ນອກຈາກນີ້, ພໍ່ແມ່ປະຊາຊົນບັນດາເຜົ່າແຂວງຜົ້ງສາລີ ກໍສາມາດຕິດຕາມຮັບຟັງລາຍການທາງລະບົບວິທະຍຸ ແລະ ເຈົ້າ ໂທລະໂຄ່ງຂອງແຂວງ ເຊິ່ງອອກອາກາດໃນທຸກໆວັນພຸດ ເຊິ່ງຕອນເຊົ້າເລີ່ມແຕ່ເວລາ 6 ໂມງ 30 ຫາ 7 ໂມງ ແລະ ພາກແລງເລີ່ມແຕ່ເວລາ 18 ໂມງ ຫາ 18 ໂມງ 30 ນາທີ ແລະ ພ້ອມກັນນີ້ ບັນດາທ່ານທີ່ວ່າມີຄວາມສົນໃຈຢາກຮຽນຮູ້ກົດໝາຍຕ່າງໆ ກໍກະລຸນາມາຕິດຕໍ່ພົວພັນນຳພະແນກຍຸຕິທຳແຂວງຂອງພວກເຮົາໄດ້ ເຊິ່ງ ເຈົ້າ ຢູ່ໃນພະແນກຂອງພວກເຮົາກໍມີໜ່ວຍງານຮັບຜິດຊອບໃນການໂຄສະນາດັ່ງກ່າວ. ເຈົ້າ. ຖືວ່າທ່ານໃດມີຄວາມສົນໃຈກ່ຽວກັບກົດໝາຍ ສາມາດຕິດຕໍ່ພົວພັນນຳພະແນກຍຸຕິທຳແຂວງຜົ້ງສາລີຂອງພວກເຮົາ ຫຼືວ່າຫ້ອງການຍຸຕິທຳເມືອງທີ່ທ່ານອາໄສຢູ່ໃນແຂວງຜົ້ງສາລີຫັ້ນເນາະທ່ານເນາະ. ເຈົ້າ. ເຈົ້າ. ສຳລັບມື້ນີ້ຕ້ອງຂໍຂອບໃຈທ່ານຫຼາຍໆ ທີ່ກຽດສົນທະນາກັບທາງລາຍການຂອງພວກເຮົາ ແລະ ໃຫ້ຄວາມກະຈ່າງແຈ້ງກ່ຽວກັບການໂຄສະນາເຜີຍແຜ່ກົດໝາຍຂອງແຂວງຜົ້ງສາລີຂອງພວກເຮົາ ແລະ ໃນໂອກາດນີ້ຂໍອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ ສືບຕໍ່ຊີ້ນຳນຳພາວຽກງານໃຫ້ປະສົບຜົນສຳເລັດຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ຂໍຂອບໃຈ. ເຈົ້າ. ທ່ານຜູ້ຊົມ, ໄລຍະການສົນທະນາຂອງພວກເຮົາກໍໃກ້ຈະໝົດເວລາລົງແລ້ວ. ຂ້າພະເຈົ້າພ້ອມແຂກຮັບເຊີນຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່. ສະບາຍດີ. ຖ້າທ່ານເປັນຜູ້ໜຶ່ງທີ່ກຳລັງພົບພໍ້ຄວາມຫຍຸ້ງຍາກໃນການຊອກຫາກົດໝາຍ ແລະ ນິຕິກຳແຫ່ງ ສປປ ລາວ, ຖ້າແມ່ນທ່ານສາມາດຄົ້ນຫາຂໍ້ມູນເຫຼົ່ານັ້ນໄດ້ຢ່າງສະດວກສະບາຍ ແລະ ວ່ອງໄວ. ພຽງແຕ່ທ່ານດາວໂຫຼດແອັບກົດໝາຍລາວ Lao Law ແລະ ແອັບຄຳສັບກົດໝາຍ Lao Law Terms ໂດຍຜ່ານໂທລະສັບມືຖືຂອງທ່ານ ທັງໃນລະບົບ iOS ແລະ Android. ສຳລັບຜູ້ໃຊ້ iPhone ຫຼື ລະບົບ iOS ໃຫ້ເຂົ້າໄປທີ່ App Store. ສຳລັບແອັບກົດໝາຍ ໃຫ້ຄົ້ນຫາຄຳວ່າ Lao Law ຫຼັງຈາກນັ້ນໃຫ້ດາວໂຫຼດ ແລະ ຕິດຕັ້ງ. ສຳລັບແອັບປະມວນຄຳສັບກົດໝາຍ ໃຫ້ຄົ້ນຫາຄຳວ່າ Lao Law Terms ຫຼັງຈາກນັ້ນໃຫ້ດາວໂຫຼດ ແລະ ຕິດຕັ້ງ. ສຳລັບຜູ້ໃຊ້ລະບົບ Android ໃຫ້ເຂົ້າໄປທີ່ Play Store. ສຳລັບແອັບກົດໝາຍ ໃຫ້ຄົ້ນຫາຄຳວ່າ Lao Law ຫຼັງຈາກນັ້ນໃຫ້ດາວໂຫຼດ ແລະ ຕິດຕັ້ງ. ສຳລັບແອັບປະມວນຄຳສັບກົດໝາຍ ໃຫ້ຄົ້ນຫາຄຳວ່າ Lao Law Terms ຫຼັງຈາກນັ້ນໃຫ້ດາວໂຫຼດ ແລະ ຕິດຕັ້ງ. ພຽງແຕ່ດາວໂຫຼດເທົ່ານີ້, ທ່ານຈະສາມາດນຳໃຊ້ແອັບກົດໝາຍລາວ ແລະ ແອັບປະມວນຄຳສັບກົດໝາຍໄດ້ທຸກທີ່ທຸກເວລາຕາມຄວາມຕ້ອງການ. ອອກແບບ, ຄຸ້ມຄອງ ແລະ ພັດທະນາໂດຍກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ. ໂທລະສັບ 021417301, ໂທລະສານ 021415527. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຄະນະພັກຄະນະນຳກະຊວງຍຸຕິທຳ ແລະ ບັນດາກົມກອງຕ່າງໆອ້ອມຂ້າງກະຊວງຍຸຕິທຳໃນຮອບອາທິດທີ່ຜ່ານມາ ແລະ ການສົນທະນາກ່ຽວກັບການໂຄສະນາເຜີຍແຜ່ກົດໝາຍຂອງພະແນກຍຸຕິທຳແຂວງຜົ້ງສາລີ. ແລະ ສຳລັບທ່ານຜູ້ຊົມທ່ານໃດທີ່ມີຄວາມສົນໃຈກ່ຽວກັບກົດໝາຍ ຫຼື ລະບຽບການຕ່າງໆ, ຢາກໃຫ້ທາງລາຍການຂອງພວກເຮົານຳມາສົນທະນາແລກປ່ຽນ ຫຼື ຕ້ອງການຕຳໜິຕິຊົມລາຍການຂອງພວກເຮົາ, ກໍສາມາດຕິດຕໍ່ມາໄດ້ທີ່ເບີ 021264357 ໄດ້ໃນໂມງລັດຖະການ ຫຼື ຈະຂຽນຈົດໝາຍແລ້ວສົ່ງມາທາງຕູ້ໄປສະນີເລກທີ 08 ກໍໄດ້. ແລະ ສຳລັບທ່ານຜູ້ຊົມທ່ານໃດທີ່ຕ້ອງການສຶກສາຄົ້ນຄວ້າບັນດາກົດໝາຍ ຫຼື ລະບຽບການຕ່າງໆທີ່ໄດ້ຮັບການຮັບຮອງ ແລະ ປະກາດໃຊ້ແລ້ວ ຫຼື ຕ້ອງການປະກອບຄຳເຫັນໃສ່ບັນດາຮ່າງນິຕິກຳທີ່ກຳລັງສ້າງ ຫຼື ປັບປຸງຢູ່ ແມ່ນສາມາດເຂົ້າເບິ່ງໄດ້ໃນເວັບໄຊຈົດໝາຍເຫດທາງລັດຖະການທີ່ກຳລັງຂຶ້ນໜ້າຈໍຢູ່ໃນຕອນນີ້ ຫຼື ທ່ານຕ້ອງການຮັບຮູ້ ຫຼືວ່າເຂົ້າເບິ່ງບັນດານິຕິກຳຕ່າງໆ ກໍສາມາດເຂົ້າເບິ່ງໄດ້ໃນແອັບກົດໝາຍລາວ ແລະ ແອັບຄຳສັບກົດໝາຍລາວກໍໄດ້. ສຸດທ້າຍ, ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້ ຫຼື ຈະເຂົ້າເບິ່ງໃນເວັບໄຊຂອງກະຊວງຍຸຕິທຳ www.moj.gov.la. ມາຮອດນີ້, ສີປະໄພ ເພັດປະທຸມມາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ອາທິດໜ້າ. ສະບາຍດີ.